ງຽບດີພີ່ນ້ອງ ຢູ່ໃຈກາງບ້ານເລີຍເນາະ. ໂອ້ ໂອ້ ໂອ້. ນ້ອງບ້ານລ້າງເນາະ ມິດງຽບສະຫງົບດີ ສາມສີ່ຫຼັງລ້າງເບິດ. ບໍລິເວນນີ້ກໍຈະເປັນບ້ານລ້າງເບິດພີ່ນ້ອງ ຖ່າຍຄລິບ. ຕອນນີ້ເປັນບ້ານຮ້າງເບິດບໍ່? ມີຄົນຢູ່ແມ່ນບໍ່? ເອົາ ພີ່ນ້ອງທຸກຄົນເນາະ ກຳລັງເດີນທາງເຂົ້າສູ່ໝູ່ບ້ານຮ້າງ ຕິດເຂດຊົນນະບົດທີ່ຢູ່ລາວໃຕ້ ໝູ່ບ້ານເຂດນ້ຳຖ້ວມຊ່ວງ 7-8 ປີຫຼັງພີ່ນ້ອງ. ຖະໜົນຫົນທາງເຂົ້າສູ່ເມືອງສະໜາມໄຊ ເຂົ້າສູ່ເຈັດໝູ່ບ້ານທີ່ເຄີຍຖືກນ້ຳຖ້ວມ ນ້ຳພັດລ້າງຈົນໝົດ. ເສັ້ນທາງກໍປ່ຽວເນາະ ທາງດິນແດງ ການສັນຈອນຜູ້ຄົນກໍແທບບໍ່ມີເນາະ ເພາະວ່າເຂົາຈະບໍ່ກ້າເຂົ້າໄປທີ່ບ້ານລ້າງເຈັດໝູ່ບ້ານນັ້ນພີ່ນ້ອງ ເຂົາກົວເນາະ ເພາະວ່າມີງົວມີຄວາຍ ມີຄົນຕາຍຈຳນວນຫຼວງຫຼາຍນະ ຢູ່ທີ່ບ້ານຮ້າງຕົວນັ້ນ ຖິ້ມເປັນບ້ານຮ້າງມາເລີຍ ມີອາຖັນຫຼອນ ຫຼອກຫຼອນຜູ້ຄົນມາໂດຍຕະຫຼອດ. ຜູ້ໃດກາຍທາງໄປທາງມາກໍເຈີຜີຫຼອກພີ່ນ້ອງ ແທບບໍ່ກ້າເຂົ້າມາເລີຍ ແທບບໍ່ກ້າມາເລີຍເນາະພີ່ນ້ອງເນາະ ເຂົາຢ້ານກັນ ຢ້ານກັນທັງຊອຍ. ງຽບສະຫງົບສະຫງັດດີເນາະ. ໂອ້ ມີແຕ່ບ້ານລ້າງພີ່ນ້ອງ ລ້າງໄປໝົດ ອັນນີ້ບ້ານຮ້າງຫຼາຍ. ບ້ານຮ້າງອີກພີ່ນ້ອງ. ດຽວເຮົາຈະອອກສູ່ເສັ້ນທາງໃຫຍ່ ມີບໍ່ແຖວນີ້? ຢູ່ໃຈກາງບ້ານເລີຍພີ່ນ້ອງ ກ້າເຂົ້າໄປເນາະ ຢ້ານເນາະ. ໂອ້ ງຽບໝົດ. ຕົວນີ້ຢູ່ໃຈກາງປ່າເລີຍພີ່ນ້ອງ ເປັນປ່າຮ້າງເນາະ. ສຽງໝາເຫົ່າໝາຫອນກໍຄຶດຢ້ານຢູ່ ແຕ່ວ່າບໍ່ກ້າເຂົ້າໄປປານໃດເນາະພີ່ນ້ອງ. ສະບາຍດີ ແລະ ສະຫວັດດີພີ່ນ້ອງ FC ແຟນຄລັບເນາະ ຈາກລາວໄທ. ດຽວຈະເຂົ້າໄປເບິ່ງໝູ່ບ້ານຮ້າງສອງສາມຫຼັງເນາະ ຢູ່ໃຈກາງປ່າເລິກເນາະ ເຊິ່ງບໍ່ມີຄົນຢູ່ ແລະ ອາໄສຢູ່ ຫຼືວ່າເປັນບ້ານຮ້າງ. ໜ້າກົວເນາະພີ່ນ້ອງ ຖືວ່າຫຼອນເນາະ ມິດງຽບເນາະ ເປັນບ້ານໄມ້ ອາຄານສອງຊັ້ນ ໜຶ່ງຊັ້ນກໍມີ ບ້ານຮ້າງຫຼາຍພີ່ນ້ອງແຖວນີ້. ໂອ້ ມີບ້ານຮ້າງສອງສາມຫຼັງເລີຍພີ່ນ້ອງ ຮ້າງຫຼາຍນະພີ່ນ້ອງເນາະ ບ້ານຮ້າງເນາະ ແບບໂບລານ ແບບດັ້ງເດີມແຕ່ສະໄໝເກົ່າ. ຖືວ່າບໍ່ມີຄົນຢູ່ເນາະພີ່ນ້ອງ ມິດງຽບເນາະ ມິດງຽບສະຫງົບດີ ວັງເວງເນາະ. ດຽວຈະເຂົ້າໄປສາຍໃກ້ໆໃຫ້ເບິ່ງ. ໂອ້ ບ້ານຕິດຖະໜົນ ບໍ່ມີຄົນຢູ່ເດີ້ພີ່ນ້ອງເນາະ ເປັນບ້ານຮ້າງ ກາງປ່າລຶກສອງສາມຫຼັງ. ໂອ້ ຕື່ນໄປເບິດ. ນີ້ຈະເປັນບ້ານຮ້າງອີກນະພີ່ນ້ອງ. ໂອ້ ເປັນບ້ານຮ້າງພີ່ນ້ອງ ບໍ່ມີຄົນຢູ່ນະພີ່ນ້ອງນະ. ນີ້ພີ່ນ້ອງ ຖິ້ມບ້ານຮ້າງເລີຍເນາະ. ຕົວນັ້ນກໍເປັນບ້ານຮ້າງອີກ ດຽວເຂົ້າໄປຖ່າຍໃຫ້ເບິ່ງ. ຂ້ອຍກໍບໍ່ກ້າເຂົ້າໄປຖ່າຍໃກ້ໆນະພີ່ນ້ອງ ຢ້ານເນາະ. ບໍ່ມີຄົນຢູ່ນະພີ່ນ້ອງ. ນີ້ພີ່ນ້ອງ ຫຼອນມາກ ໜ້າກົວມາກພີ່ນ້ອງ. ຢູ່ໃນກາງປ່າລຶກນະພີ່ນ້ອງ. ບໍລິເວນນີ້ກໍຈະເປັນບ້ານຮ້າງເບິດນະພີ່ນ້ອງເນາະ ຮ້າງເກືອບສາມສີ່ຫຼັງພຸ້ນລະ ແຕ່ວ່າກໍບໍ່ກ້າເຂົ້າໄປໃນເດ້ ຢ້ານຢູ່ ຄິດຢ້ານເດ້. ດຽວເຮົາໄປເລາະກັນຕໍ່ເນາະ. ວິວງາມເນາະ ບ້ານເຂົາເຈົ້າເນາະພີ່ນ້ອງ.